ບໍ່ໃຊ້ກໍມີແຕ່ ບໍ່ມີຫຍັງກໍມີແຕ່ເງິນຜູ້ໃຫຍ່ໃຈດີນັ້ນແຫຼະ ມາສະພານບຸນໃຫ້. ນີ້ ເອົາ ນັບເບິ່ງໄດ້ບັດນີ້ ນັບ. ຂ້ອຍມືບໍ່ວ່າງ ນັບລະ. ເທົ່າໃດ? ລ້ານໜຶ່ງ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ສະບາຍດີຄືເກົ່າ. ສະບາຍດີພໍ່ແມ່ພີ່ນ້ອງ ພີ່ໆນ້າໆທີ່ຕິດຕາມຮັບຊົມ. ມື້ນີ້ຂ້ອຍກໍໄດ້ມາຫານ້ອງເປັດສາຄືເກົ່າທຸກຄົນ ພາພໍ່ແມ່ພີ່ນ້ອງມາຊົມວິຖີຊີວິດນ້ອງເປັດສາ ນ້ອງລິນດາ. ມື້ນີ້ວ່ານ້ອງເພິ່ນດຳໄຮ່ດຳນາແລ້ວລະບໍ່? ຊິພາພໍ່ແມ່ໄປເບິ່ງວ່ານ້ອງເພິ່ນດຳນາແລ້ວຫຼືຍັງ. ມື້ນີ້ມືດຄຶບເລີຍທຸກຄົນເອີຍ ຝົນຕົກ ຕົກລິນມາ 4-5 ມື້ ບໍ່ແມ່ນ 3-4 ມື້ 4-5 ມື້ແລ້ວ. ແຕ່ວ່າມື້ນີ້ມັນໜ້າຈະພັກທ່ຽງມັນ ແຕ່ເຊົ້ານີ້ພຣອຍໆ. ນູ່ນ ຖຽງນາກໍໄດ້ ຍ່າງຂຶ້ນໂນ່ນອີກ. ຕອນນີ້ມືດ ໜ້າຈະຕົກຕອນແລງສ່ວນຫຼາຍ ຕອນທ່ຽງໆມັນກໍບໍ່ຕົກ ມັນຈະຕົກຕອນແລງໆ ປະມານບ່າຍ 2 ທຸກຄົນເອີຍ. ເມື່ອຍຍ່າງ ຍ່າງຕາມຄັນນາພີ້ແຫຼະທຸກຄົນ ອອກກຳລັງກາຍ. ມາຫານ້ອງເປັດສານີ້ ໄດ້ຫຸ່ນແນ່ນອນ ລົດກໍໄປບໍ່ໄດ້. ບາງຄົນໄຕ່ຄັນນາບໍ່ເປັນນີ້ກໍໂຍະ ບັນເທີງແລ້ວ. ຖ້າຜູ້ໃດຢາກມາຫານ້ອງຊ່ວງໜ້າຝົນນີ້ກໍຈະລຳບາກແດ່ທຸກຄົນເດີ ເພາະວ່າຕັ້ງແຕ່ການເດີນທາງ ສ່ວນຫຼາຍນ້ອງເປັດສາຈະບໍ່ຄ່ອຍຢູ່ເຮືອນໃດ. ຖ້າດຳນາແລ້ວນ້ອງກໍຍັງຢູ່ນາເດ້ ອອກໄປຖອນຫຍ້າຕາມໄຮ່ນາທີ່ຫວ່ານນີ້ແຫຼະ. ຖ້າເຂົ້າໂຮງຮຽນແລ້ວກໍເລີກໂຮງຮຽນ ນ້ອງກໍຍັງມານາເດ້. ເລີກໂຮງຮຽນປຶບ ນ້ອງກໍອອກມານາພີ້ແຫຼະ ອອກມາຖອນຫຍ້າ. ເກືອບແຫຼະ ເກືອບຕົກຄັນນາແຫຼະທຸກຄົນເອີຍ. ຍັງບໍ່ຮອດຢູ່. ເຮົາມື້ນີ້ກໍຊື້ປານິນ 2 ໂລມາຝາກ ເພາະວ່ານ້ອງເພິ່ນ ໜໍ່ໄມ້ກັບ ໜໍ່ໄມ້ບໍ່ແຊບດອກ ຖ້າກິນໜໍ່ໄມ້ກໍ ເພາະວ່າແຖວນີ້ໜໍ່ໄມ້ໄຫຼ ມັນຍັງບໍ່ທັນໄດ້ອອກຫັ້ນນະ ມີແຕ່ໜໍ່ໄມ້ຂຽວໆ ໜໍ່ໄມ້ຫຍັງກໍບໍ່ຮູ້. ດຳນາກິນໜໍ່ໄມ້ຊຸມື້ນີ້ກໍໂຢ ແຕ່ກໍໄຄຢູ່ ຊ່ວງນີ້ນ້ອງກໍຍັງໄດ້ກິນອາຫານບ່ອຍຢູ່ເດ້. ມີເຊບ ເຂົາເຈົ້າມາເຮັດໃຫ້ສອງສາມມື້ນີ້. ມື້ນີ້ກໍມີ FC ຝັ່ງໄທ ຊ່ວຍກັນ ນ້ອງເພັດສາ ນ້ອງລິນດາ ດຳນາເດ້ ມອບເງິນຈ້າງຄົນດຳນາໃຫ້ 3 ລ້ານກີບທຸກຄົນ. ເຮົາກໍຊິໄປ ພໍດີແຫຼະ ເຂົາເຈົ້າດຳພໍດີກໍ ເຮົາກໍຊິຈ່າຍຄົນດຳນາເລີຍ. ຖ້າຫາກເຂົາເມືອແລ້ວ ເຮົາກໍຊິມອບໃຫ້ອີ່ແມ່ເພິ່ນ ໃຫ້ແມ່ເພິ່ນໄປຈ່າຍຕອນແລງ. ເມື່ອຍແລ້ວທຸກຄົນເອີຍ. ນີ້ຮອດຖຽງນ້ອງເພັດສາແລ້ວ. ບ້ານສວນ ສະບາຍດີແຫຼະ. ສະບາຍດີ. ເຮັດໄປເລີຍອັນນີ້ນະ ກົງເກັງ ກົງເກັງ ໝົດມື້ແລ້ວ ແລ້ວດຳນານະ. ຍັງແຊມຂອງ ຍັງແຊມຢູ່. ນ້ອງລິນດາເດ້ ໄປໃສມື້ນີ້ກໍບໍ່ເຫັນ. ນອນພັກ. ນອນພັກເລີຍ ເມື່ອຍຄັກເນາະ. ເອົາທຸກຄົນ ຕອນນີ້ນ້ອງເພິ່ນກຳລັງລ້າງບ່ວງ. ຍ້ອງເຂົ້າແຂກພຸ້ນແຫຼະ ແຂກກໍມາແຕ່ສະກົນນະຄອນແບບນີ້ ເພິ່ນມາສອງ ອັນນ່າ ສອງພັນລະຍາ. ລືມຊື່ອ້າຍເພິ່ນລະ ຊື່ເດີ ມະຕູມກັບມະນາວ ຊື່ມະຕູມກັບມະນາວ. ບ່າວຍໍ ບ່າວຍໍເດີທຸກຄົນເດີ. ບໍ່ຮູ້ຈັກ ອັນນີ້ບໍ່ຮູ້ຈັກ. ສະໄລນີ້ກໍບັດຊິໃສ່ແລ້ວກໍຫາແລ້ວ ໃສ່ແລ້ວກໍມັນຊິແລ້ວ. ກໍຄືມື້ນີ້ມື້ສຸດທ້າຍແລ້ວ ແລ້ວບໍ່ນານະ ມື້ນີ້ນະແລ້ວແລ້ວບໍ່? ຂ້ອຍຄິດວ່າແລ້ວແຕ່ມື້ວານນີ້ ຍັງບໍ່ແລ້ວຢູ່ເນາະ. ເອື້ອຍເພິ່ນມືອັນນ່າ ມືຊ່ວຍເຊບ ເຊບເມືອແລ້ວ ເຊບໄປເຮັດອັນນ່າກັບເຂົ້າໝ່ອງອື່ນລະ ມາດຳນາ. ຄັນບໍ່ຢາກສົດຄືຊິບໍ່ລ້າງເນາະ ຢາກເນາະ ລ້າງແລ້ວເນາະ. ລ້າງບໍ່ໄດ້ ແຕ່ວ່າເຂົາໄປກິນ ບໍ່ໃຊ່ລ້າງຖ້ວຍຊ້ຳ. ກໍປະໄວ້ຢູ່ຫ້ວຍພຸ້ນ ໃຫ້ມັນອັນນັ້ນເກັບເອົາບັດນີ້. ຍົກ ຍົກ ໃນກາມນີ້. ໄອ້ຍະ ໄອ້ຍະ. ເອົາ ທຸກຄົນ ມື້ນີ້ກໍມາຫຼິ້ນມາແອມນຳນ້ອງເພັດຊາຄືເກົ່າ. ມາຍາກເດ້. ກໍສະຫວັນເລີຍແຫຼະ ສະຫວັນເລີຍ. ສະເພິງສະຫວັນເລີຍ. ຖ້າເຂົາຈ້າງຂ້ອຍ 200,000 ນີ້ ຂ້ອຍຍົກມືໄຫວ້ເລີຍນະ ຂ້ອຍບໍ່ໄປໄດ໋. ຂ້ອຍຍອມ ຂ້ອຍແພ້ເສັ້ນທາງອັນນີ້ນະ ປວດເບິດກາມ. ໄປເດ້ ໄປ. ສະບາຍດີຄັບຜົມ. ສະບາຍດີຄັບ ມາກິນເຂົ້າກັບສາວລາວ. ສີມະຕູມ ສະບາຍດີ ສີມະນາວ. ນີ້ເພິ່ນເດີນທາງມາ ຢູ່ຝັ່ງລາວຈັກວັນແລ້ວ ກີ່ວັນແລ້ວ? ມື້ທີສາມ. 3 ວັນແລ້ວເນາະ. ໂຕ ຢູ່ດົນຂະໜາດ. ນ້ອງເດ້ຊະ ນ້ອງລິນດາ ຫຼັບຍາວໆ. ຫຼັບ. ອັນນີ້ນີ້ຊື່ຫຍັງອັນນີ້? ຊື່ລູກຜູ້ໃດລະ? ຫຼານ. ຫຼານເນາະ. ຂຶ້ນນັ່ງເລີຍເດີ ເອົາ ສາວຜູ້ວ່າຂຶ້ນເຈົ້າ. ຂຶ້ນ ເຮົາຢືນ ເຮົາອີ່ມລະ. ເອົາມາຖ່າຍຮູບໃຫ້ໜ່ອຍຈ້ະ. ຄວາມກັນເນາະ. ແມ່ນ. ເອົາຜັກຫຼາຍ ຢູ່ໄທບໍ່ໄດ້ກິນຜັກຫຼາຍສ່ຳນີ້. ຢູ່ພີ້ຂຽວແນ່ນອນ ຂຽວຕັ້ງແຕ່ໜ້າ ຍັງຂຽວກັບເຂົ້າ ຍັງຂຽວອີກ. ປາບວມມັນຄືຫຼາຍແທ້. ເອົາວິດີໂອຫຼືຮູບ? ຮູບ. ຮູບ. ຫຼັບຕາ. ຫຼັບຕາ. ເຈົ້າຖ່າຍສອງຮູບ. ຮະ? ແມ່ນບໍ່? ບໍ່ວ່າມັນໄປເບິດ. ເອົາມະນາວຮູບອັນນີ້ທີ່ເທີຖ່າຍມັນຄື. ກໍໄດ້ແລ້ວລະ. ເອັຟຊີ ກິນເຂົ້າເດ້ມື້ນີ້. ໄປໄດ້ກິນເຂົ້າ. ກິນເຂົ້າກັບໃຜເລີ? ກິນເຂົ້າຕຳບັກຫຸ່ງກັບຕົ້ມໄກ່ ປາ. ຫຼາຍອັນຫຼາຍແນວເນາະ. ແນວນອນ ແນວນອນໃຫ້ ແນວນອນໃຫ້ໃໝ່. ກົດປຸ່ມ. ເປັນມືກ້ອງເຮົາມື້ນີ້. ແມ່ໃສ່ຢູ່ກິນກໍໄດ້. ມາໄດ້ແມ່ ມາ. ເອົາໄປກ່ອນກໍໄດ້ ກໍໄດ້. ເອົາຂຶ້ນມາ ເອົາຖ່າຍຮູບເພິ່ນນຳ. ເອົາ ຝົນມີຕົກຫັ້ນ. ບໍ່ຕົກດອກ. ເປັນຫຍັງ ບໍ່ເປື່ອຍ. ມັນບໍ່ຕົກແລ້ວ ມັນເຊົາຕົກ. ອັນນີ້ບໍ່ໃສ່ ອັນໃສ່ອັນນີ້ນຳ. ຮະ? ກົດປຸ່ມກາງນີ້ ກົດປຸ່ມ. ມາທຸກຄົນ. ເອົາ ພີ່ມະນາວ ເດັກເອັຟຊີກິນເຂົ້າໜ່ອຍ. ມາເດີກິນເຂົ້າ. ພາສາຜູ້ໄທຕິ ເວົ້າໄດ້ບໍ່? ພູດໄດ້ໄໝ? ເວົ້າບໍ່ໄດ້. ມາເດີ ເວົ້າບໍ່ໄດ້. ກິນເຂົ້າເດີ. ທຸກຄົນ ຕອນນີ້ເຂົາເຈົ້າກຳລັງຊິກິນເຂົ້າແລ້ວທຸກຄົນ ກິນເຂົ້າທ່ຽງ ແຕ່ກໍເປັນເຂົ້າບ່າຍແລ້ວຕອນນີ້. ມາເດີ. ອາຫານເມນູມີປາເຜົາ ມີຕຳບັກຫຸ່ງ. ໂອ້ ແຊບຂະໜາດ. ສ່ວນນີ້ແມ່ກໍເຮັດເຂົ້າວ້າວຸ່ນເລີຍ ເຮັດກັບເຂົ້າມື້ນີ້ກໍ ເພາະວ່າຄົນດຳນາແດ່ ຄົນດຳນາຈົນຫຼັບປະ. ບໍ່ຮູ້ນະວ່າເພິ່ນມີຜັກນີ້. ກໍໄດ້ຊື້ຫຍັງ ວ່າຊິຊື້ຊີ້ນມາລາບ ຖ້າມາຮອດກໍເພື່ອຊິຕຽມເຄື່ອງອີກເນາະ. ຖ້າກິນກ້ອຍເນື້ອແຮງແພງເນາະ. ມັນບໍ່ມີໄງ. ບໍ່ມີບໍ່? ຢູ່ນີ້ໂລເທົ່າໃດ? ເຮົາບໍ່ຮູ້ຄືກັນ ບໍ່ຄ່ອຍໄດ້ຊື້. ແມ່ຊື້ຢູ່ຫັ້ນ 250,000 ໄວ້ຢູ່. 250,000 ປ້າ 300 ກວ່າບາດ. ອໍ ເປັນພູດ ແຕ່ວ່າມັນເກີນໂລ. ເກີນໂລ. ເຂົາເອົາມາເປັນເພັງ ເຂົາຫາບໍ່ທັນ. ໄປຫາແລ້ວມັນ ແອມທັງບໍ່ລະ? ແປວ່າຫຍັງແອມທັງ? ພາສາລາວ. ຕ້ອງຖາມ ແອມທັງພາສາລາວ ຫຼືພາສາຫວຽດ? ພາສາລາວເດ້ລະເນາະ. ພາສາລາວຄືເປັນຫຍັງ? ບໍ່ຈັກລາວເວົ້ານັ້ນນະ ແມ່ບໍ່ເຂົ້າໃຈລາວເວົ້າ. ຕ້ອງໃຫ້ນ້ອງລິນດາແປ. ເອົາ ທຸກຄົນ ຕອນນີ້ນ້ອງເພິ່ນກຳລັງກິນເຂົ້າ. ກິນນຳບັນຍາກາດ ບັນຍາກາດດີແຮງ. ສອງມື້ແລ້ວບໍ່ໄດ້ດຳນາເນາະ ຈາງເອົາ. ໂອ້ ປີນີ້ເພິ່ນໂຊກດີໄດ໋ ມີຜູ້ໃຫຍ່ໃຈດີເພິ່ນຈ້າງເຮີ. ເພິ່ນເຫັນແລ້ວກໍ ປີໜ້າຈ້າງໃຫ້ອີກແດ່ເດີ ຈ້າງກ່ຽວນຳ. ບັດກ່ຽວອີກຈັກໜ້ອຍນີ້ ບໍ່ມີຜູ້ກ່ຽວແລ້ວ ຖ້າອີ່ແມ່ກ່ຽວ. FC ຢ່າລືມເດີ. ຍາມກ່ຽວແຮ່ງເຮັດຜູ້ດຽວ. ບໍ່ຈັກງົວ ບໍ່ຈັກຄວາຍນຳ ບາດນີ້ຄົນດຽວ ເນາະ. ຖ້າຢູ່ໄທມີລົດດູດນີ້ ປັບນາໃຫ້ໃຫຍ່ເລີຍ ໃຫ້ມັນທໍ່ກັນ. ມີ. ບັດຍາມກ່ຽວວ່າແຮງໜັກເຂົ້າໄປອີກ ບັດນີ້ທໍ່ອີ່ແມ່ ບັດນີ້ທຸກຄົນເອີຍ. ລົດໄຖສົ້ມໃຫຍ່ ໆ ອ້າຍກໍໄປໂຮງຮຽນ ພໍ່ກໍໄປໂຮງຮຽນ. ປ້າ ອີ່ແມ່ລະຢູ່ນາຜູ້ດຽວ. ນາຍຈະງົວ ນາຍຈະຄວາຍ ຄວາຍອອກໄປຜູກກາງນາແລ້ວ ໄປລົງກ່ຽວກໍແຮງ. ນາຍຈະຊິກ່ຽວເຂົ້າແນ່ລະບາດນີ້. ຕອນທ່ຽງກໍໄດ້ເອົາງົວຄວາຍຂຶ້ນມາຫົ່ມອີກເດ້. ກ່ຽວເຂົ້າບໍ່ໄດ້ອັນນັ້ນອອກ ບໍ່ໄດ້ຢຸດອອກ. ບໍ່ໄດ້ຢຸດຮຽນບໍ່? ບໍ່ ບໍ່ໄດ້ຢຸດເດ້. ບໍ່ໄດ້ຢຸດ ເສົາອາທິດ ເສົາອາທິດພຸ້ນແຫຼະຈຶ່ງຢຸດ. ເສົາອາທິດກໍຈັກຊິໄດ້ຊ່ຳໃດ 2-3 ໂມງຫັ້ນນ້ອງຈຶ່ງເລີກມາຊ່ອຍ. ວ່າເພື່ອຊິເຂົ້າມາຮອດ ແມ່ນ ຄ່ຳແລ້ວ. ຄ່ຳແລ້ວ. ຫຼືວ່າມາແຕ່ໂຮງຮຽນແລ້ວແວະເລີຍບໍ່? ໄດ້ຍ່າງລົງມານີ້. ອໍ ມັນມີລົດກໍຂີ່ລົດມາພີ້ນັ້ນແຫຼະ. ອໍ ລັດເລີຍ. ມີລົດກໍຄືຍ່າງລັດດົງມານີ້. ລັດດົງມາ. ບໍ່ຢ້ານງູຂຽວບໍ່? ມັນເປັນທາງຄົນຍ່າງ. ມາເບິດສີ່ ເບິດສາມ ເບິດສີ່ຄົນ. ສາມສີ່ແລ້ວປີນີ້. ອັນນີ້ເສັດທີ່ເປັນຮຽບຮ້ອຍແລ້ວ. ອາຫານມື້ນີ້ມີຫຼາຍເມນູ ມີປານ້ຳເຄັມ ປານ້ຳຈືດ ມີໄກ່ບ້ານ ໄກ່ເມືອງນຳ ມີເມນູຫຼາຍຂະໜາດມື້ນີ້. ບາງມື້ບໍ່ມີກໍກິນໜໍ່ໄມ້ຂຽວ ອີ່ແມ່ເອີ້ນວ່າ. ແຕ່ມື້ນີ້ໜໍ່ໄມ້ກໍຫາຍາກແລ້ວ. ແມ່ນ ແຕ່ຫາໜໍ່ໄມ້ກໍບໍ່ຢາກມີຮອດກໍແລ້ວ ຕອນນີ້. ແຕ່ວ່າຕຳບັກຫຸ່ງມັນແຊບອີ່ຫຼີເດ້. ແມ່ນ ມື້ໜ້າກໍຕ້ອງມາກິນອີກເດ້ນີ້. ສີ່ມື້ ເອົາແບບທະເລມາໃສ່ເນາະ. ເຊບໜ້າປອດ ແຕ່ຍັງບໍ່ຮູ້ຢູ່. ຕ້ອງເປັນເສັ້ນຍຳບາດນີ້ຫາ. ເສັ້ນນີ້ຫາແຊບຢູ່ ແຕ່ວ່າມັນແລບ. ຕ້ອງວ່າເສັ້ນຍຳເອົາ ເສັ້ນຫຍັງຢູ່ບ້ານນີ້ເອີ້ນ ເສັ້ນຜັກ ສັບ ສັບ ເສັ້ນສັບ ເສັ້ນສັບ. ແຊບບໍ່ນ້ອງມະນາວ? ແຊບ. ນີ້ ລາວໜ້າຈະເປັນນ້ອງຂ້ອຍ ລາວກໍໜ້າຈະປະມານ 20 ກວ່າໃຊ່ໄໝ? 29. 29 ເປັນນ້ອງຜົມ ຜົມ 33 ແລ້ວ. ອັນນັ້ນ 35. ບໍ່ພໍກັນ ເລື່ອນຜົມປີໜຶ່ງ. ມີເວລາໄປຫາເລີຍ. ມັນຍາກ ມັນ ໄມ່ມີເວລາ ຂະໜາດກິນເຂົ້າຍັງໄມ່ມີເວລາ. ໄປຕະຫຼາດວ່າຊິໄປຊື້ໜໍ່ໄມ້ມາ ບັດນີ້ໜໍ່ໄມ້ບໍ່ມີ ຖ້າມີໜໍ່ໄມ້ກໍຄືໜ້າຈະບໍ່ໄດ້ກິນງ່າຍດອກ ເຜື່ອຕົ້ມອີກເນາະ. ອໍ ເອົາ ທຸກຄົນເອີຍ ມື້ນີ້ກໍກິນເຂົ້າກິນນ້ຳແລ້ວ ແລ້ວກໍບ່າວໄຊກໍບໍ່ມີຫຍັງເປັນຂອງຝາກຂອງຕ້ອນນ້ອງນຸ່ງເຂົາ ມີແຕ່ເງິນອັນນ່າ ຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນໂອນມາໃຫ້ຈ່າຍຄ່າຄົນດຳນາ. ຈັກມື້ດຳນາລະເນີ້ຍ? ສອງ ສອງມື້ເນາະ. ສອງມື້. ມື້ລະເທົ່າໃດຈ້າ? 170,000. ສອງມື້ຈັກຄົນລະບັດນີ້ນະ? ມື້ວານນີ້ຫຼາຍຫຼືບໍ່? ຈະເຈັດຄົນບໍ່? ເຈັດຄົນບໍ່ມື້ວານ? ມື້ນີ້ເດ້? ສອງເດ້ ຄົນໂລກາກໍສອງ. ສະຫຼຸບມື້ນີ້ຫ້າ ປະມານຈັກລ້ານກະວ່າ? ມື້ລະລ້ານປາຍ. ໂອ້ ບໍ່ໄດ້ຫຼາຍໂລກາເດ້ຫັ້ນ. ໂລກາດຳ. ອ້າວ ທຸກຄົນກະມີຜູ້ໃຫຍ່ໃຈດີເພິ່ນເອັນດູ ແລ້ວກະສົງສານນ້ອງນຸ່ງ ເພິ່ນວ່າ ຄັນວ່າຊິຖ້າໃຫ້ນ້ອງເພິ່ນດຳອີ່ຫຼີກະຄືຊິບໍ່ໄຫວເນາະ. ກໍຈັ່ງໃດກໍດີອົກດີໃຈນຳນ້ອງເພິ່ນຫຼາຍໆນີ້ທຸກຄົນ. ບ່າວໄຊກໍມີແຕ່ ບໍ່ມີຫຍັງກໍມີແຕ່ເງິນຜູ້ໃຫຍ່ໃຈດີນັ້ນແຫຼະ ມາສະພານບຸນໃຫ້. ນີ້ ເອົາ ນັບເບິ່ງໄດ້ບັດນີ້ ນັບ. ຂ້ອຍມືບໍ່ວ່າງ ນັບລະ. ເທົ່າໃດ? ລ້ານໜຶ່ງ 2 ລ້ານ. ເຮັດເທົ່າເລີຊະ. 3 ລ້ານ. 3 ລ້ານ ຄົບເນາະ? ໂດຍ. ຄົບບໍ່? ເອົາ ອັນນີ້ກໍຄືມາຮອດມືພໍ່ແມ່ນ້ອງເພິ່ນແລ້ວເດີທຸກຄົນເດີ. ເງິນຈາກຝັ່ງໄທພຸ້ນແຫຼະ ຜູ້ໃຫຍ່ໃຈດີເພິ່ນ ອັນນ່າ ຝາກມາໃຫ້ ຈ້າງຄົນດຳນາ. ກໍຄືມື້ນີ້ກໍແລ້ວລະບໍ່? ດຳນາແລ້ວບໍ່ມື້ນີ້ນະ? ມີແລ້ວເນາະ. ມີແລ້ວບໍ່? ຍັງຕະກ້າອີກກັບເຂົາແຊມ. ມັນຊ້າ ມັນຢ້ານກ້າໝົດແບບນີ້ນະ. ມີແລ້ວ. ກໍຄືເຫຼືອເລັກໆນ້ອຍໆ ກໍຄືເຮົາຊິດຳເອງເນາະ. ດຳເອງກໍໄດ້. ເປັນເລີ ດີອົກດີໃຈບໍ່? ດີໃຈແຫຼະ. ຄັນວ່າໄປຫາອັນນ່າເອງກໍພໍແຮງເນາະ. ແມ່ນມີໄດ້ FC ເຮົາກໍດຳເອງ ຄືຊິດຳເອງນີ້ແຫຼະ. ເອົາ ຈັ່ງໃດກໍຂອບອົກຂອບໃຈເພິ່ນແດ່ ອວຍພອນໃຫ້ເພິ່ນ ອັນນ່າ ຢູ່ດີມີແຮງແດ່. ໃຈເດີ. ຫາເງິນຫາຄຳກໍໃຫ້ໄດ້ຫຼາຍກວ່າເກົ່າ. ໃຫ້ຢູ່ດີມີແຮງ. ເພິ່ນນຳມື ກໍຮອດມື້ແລ້ວເງິນກໍດີ ມາຮອດມື້ແລ້ວເດີ. ຂອບໃຈຫຼາຍໆ ດີໃຈຫຼາຍ. ພໍໄດ້ຊ່ອຍແຮງຫຼາຍເຕີບ. ເອົາ ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ອ້າຍເດີ ຈາກຝັ່ງໄທ. ຈັ່ງໃດກໍຂໍໃຫ້ໜ້າທີ່ການງານລາບລື່ນເດີ ຂໍໃຫ້ຢ່າເຈັບຢ່າໄຂ້ ຂໍໃຫ້ ຫຼາຍກວ່າເກົ່າ ຂໍໃຫ້ເທວະດາຄຸ້ມຄອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຖືກລາງວັນທີໜຶ່ງ ໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າ ຂໍໃຫ້ເຮັງປັງໆ ໜ້າທີ່ການງານກໍຂໍໃຫ້ລາບລື່ນ ລາບລື່ນເນາະ. ເອົາ ທຸກຄົນ ເຮົາກໍບໍ່ມີຫຍັງ ແລ້ວກໍມີແຕ່ອັນນີ້ ເງິນ FC ນັ້ນແຫຼະທຸກຄົນ. ບ່າວໄຊກໍພາໄປພາມາແດ່ ຊ່ວງນີ້ກໍໜ້າຝົນ ກໍຕອນແລກວ່າຊິໄປມື້ອື່ນພຸ້ນແຫຼະ ແຕ່ວ່າຢ້ານອີ່ແມ່ເພິ່ນ ອັນນ່າ ຊິຈ່າຍເຂົ້າ ອັນນ່າ ດຳນາ ເພາະວ່າຄົນດຳນາເຂົາເຈົ້າກໍຢາກຊື້ນັ້ນຊື້ນີ້ເນາະ. ແມ່ນ. ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິປິດສ່ຳນີ້ທຸກຄົນ ຄລິບໜ້າພໍ້ກັນໃໝ່. ບາຍບາຍລະ ບາຍບາຍ ມື້ໜ້າພໍ້ກັນໃໝ່ເດີ ບາຍບາຍແມ່. ໂດຍ. ນີ້ ເອົາ.